ມີພິທີເປີດນຳໃຊ້ຫໍກິດຈະກຳທາງປະເພນີຂອງເຜົ່າອີມຽນ 12 ຕະກຸນ ທີ່ບ້ານນ້ຳຕອງ ເມືອງຫ້ວຍຊາຍ ຂອງແຂວງບໍ່ແກ້ວ. ໃນທ້າຍອາທິດຜ່ານມາ, ຊົນເຜົ່າອີມຽນຈາກແຂວງບໍ່ແກ້ວ, ໄຊຍະບູລີ, ຫຼວງພະບາງ, ວຽງຈັນ, ນະຄອນຫຼວງວຽງຈັນ, ຫຼວງນ້ຳທາ ແລະ ຈາກຕ່າງປະເທດຈຳນວນໜຶ່ງ ໄດ້ຮ່ວມໃຈກັນຈັດພິທີເປີດນຳໃຊ້ຫໍກິດຈະກຳທາງປະເພນີຂອງເຜົ່າອີມຽນ 12 ຕະກຸນ ຂຶ້ນທີ່ບ້ານນ້ຳຕອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ເຂົ້າຮ່ວມພິທີມີທ່ານ ລີຕູເລັງ ຈົງເຕັງ ປະທານແນວລາວສ້າງຊາດແຂວງບໍ່ແກ້ວ, ມີແຂກຖືກເຊີນ ແລະ ພໍ່ແມ່ປະຊາຊົນເຜົ່າອີມຽນເຂົ້າຮ່ວມ 1000 ກວ່າຄົນ. ຈຸດປະສົງຂອງການສ້າງຫໍກິດຈະກຳທາງປະເພນີຂອງເຜົ່າອີມຽນ 12 ຕະກຸນຂຶ້ນ ກໍເພື່ອເປັນສະຖານທີ່ຈັດກິດຈະກຳທາງຮີດຄອງປະເພນີຕ່າງໆຂອງເຜົ່າ, ເປັນບ່ອນສັກກາລະບູຊາ ແລະ ຈັດກິດຈະກຳທາງສາສະໜາ ແລະ ກິດຈະກຳອື່ນໆ ເພື່ອເປັນການອະນຸລັກຮັກສາຮີດຄອງປະເພນີອັນດີງາມ ທີ່ມີມາແຕ່ດຶກດຳບັນຂອງເຜົ່າອີມຽນ ໄວ້ໃຫ້ລູກຫຼານໄດ້ປົກປັກຮັກສາສືບທອດຕໍ່ໄປ. ຫໍກິດຈະກຳທາງປະເພນີຂອງເຜົ່າອີມຽນ 12 ຕະກຸນ ຕັ້ງຢູ່ບ້ານນ້ຳຕອງ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ໃຊ້ທຶນໃນການກໍ່ສ້າງທັງໝົດ 390 ລ້ານກວ່າກີບ, ໂດຍການຮ່ວມໃຈກັນບໍລິຈາກເງິນເຂົ້າໃນການກໍ່ສ້າງຂອງພີ່ນ້ອງຊົນເຜົ່າອີມຽນທັງ 12 ຕະກຸນ ທັງພາຍໃນ ແລະ ຕ່າງປະເທດ ໃນເນື້ອທີ່ທັງໝົດ 4800 ຕາແມັດ, ເນື້ອທີ່ຕົວອາຄານ 207 ຕາແມັດ, ສູງ 11.1 ແມັດ, ມຸງດ້ວຍກະເບື້ອງ, ທາງດ້ານໃນເປັນບ່ອນປະດິດສະຖານຮູບປັ້ນຂອງບັນພະບຸລຸດ 12 ຕະກຸນ, ດ້ານນອກປູດ້ວຍຊີມັງ, ເປັນບ່ອນຈັດກິດຈະກຳທາງປະເພນີຕ່າງໆ ແລະ ບ່ອນຈອດລົດ. ມາຮອດປັດຈຸບັນແມ່ນສ້າງສຳເລັດເປັນທີ່ຮຽບຮ້ອຍແລ້ວ ແລະ ເປີດໃຫ້ຜູ້ຄົນມາຈັດກິດຈະກຳ ແລະ ສັກກາລະບູຊາຕາມຄວາມປະສົງ. ກ່ອນທີ່ຈະໄປພັກນັ້ນ ມີຂ່າວມາປະຊາສຳພັນສຳລັບທ່ານໃດທີ່ຢາກຈະໄປສຶກສາຕໍ່ທີ່ປະເທດອົດສະຕາລີ, ເຊິ່ງສາມາດຕິດຕໍ່ພົວພັນ ຫຼືວ່າຮັບເອົາແບບຟອມໄດ້ທີ່ວິທະຍາໄລວຽງຈັນ ຫຼືວ່າຈະເປັນການເຂົ້າໄປດາວໂຫຼດແບບຟອມໄດ້ທີ່ເວັບໄຊ www.australiaawards.lao.org. ເຈົ້າ, ທ່ານຜູ້ຊົມ, ຈາກນີ້ໄປພັກອີກກ່ອນ, ຫຼັງຈາກນັ້ນກັບມາຕິດຕາມຮັບຊົມສະຖານະການຂ່າວທີ່ເກີດຂຶ້ນຢູ່ຕ່າງປະເທດ, ຂ່າວກິລາ ແລະ ພະຍາກອນອາກາດ.